ຍ. ຢູ່ກັບລູກສອງຄົນບໍ່ນີ້? ໂດຍ ມາສອງຄົນນີ້ແຫຼະເຮົາ. ໄດ້ໂທຢູ່ບໍ່ຫາເມຍເລີຍ? ເອີ ບໍ່ໄດ້ໂທນະ. ບໍ່ໄດ້ໂທ. ໂດຍ. ບໍ່ໄດ້. ສະບາຍດີພີ່ນ້ອງ ມື້ນີ້ກໍໄດ້ມາຫາບ່າວພວງຄືເກົ່າເນາະ ມາພໍ້ເພິ່ນ ລູກເພິ່ນກໍຫຼິ້ນຢູ່ນີ້ເນາະ. ສະບາຍດີ ສະບາຍດີເບິ່ງ ນາງ ສະບາຍດີເບິ່ງນີ້ ສະບາຍດີກ້ອງເບິ່ງຫາ ມີມີ ສະບາຍດີ. ເອີ ນີ້ປິ່ນມາທາງນີ້ຕິ. ເອີ ສະບາຍດີ. ໂອ້ ເປັນເດີ. ໃສພໍ່ເຈົ້າໄປໃສ? ພໍ່ໄປໃສ? ໃສພໍ່ເຈົ້າ? ໄປຫາພໍ່ເຈົ້າໄປ. ໄປແລ້ວ ໄປຫາພໍ່ເພິ່ນເນາະ. ໂອ້ ເພິ່ນບໍ່ໄດ້ໄປໃສບໍ່ມື້ນີ້ນີ້ເນາະ? ສະບາຍດີ. ສະບາຍດີເດີ. ບໍ່ໄດ້ໄປໃສບໍ່ມື້ນີ້ນີ້? ໂອ້ຍ ໂອ້ ໄກ່ຂຶ້ນເຮືອນຫັ້ນ. ມັນຕອດຊີ້ນເດ້ຫັ້ນ. ໂອ້ ໂອ້ ຊິຫາກິນແລ້ວໄກ່. ໄກ່ຫຼາຍກໍແນວນີ້ແຫຼະ. ໂອ້ ໄປໃສ? ສະບາຍດີເບິ່ງ ມີມີ ມີມີສາວຜົມບລັອກ. ໂອ້ ສະບາຍດີ ສະບາຍດີ ຢູ່ໃກ້ແທ້. ໂອ້ ໄປແຫຼະ. ເອີ ກຳລັງຮຽນເວົ້າເນາະພີ່ນ້ອງເນາະ. ເພິ່ນກຳລັງຮຽນເວົ້າ ປີປາຍເດ້ລູກເພິ່ນຫັ້ນເນາະ. ໄປໃສລະ? ເຈົ້າຄືບໍ່ນຸ່ງເສື້ອແຂນຍາວຫະ? ຮະ? ຄືບໍ່ນຸ່ງເສື້ອແຂນຍາວເລີຍ? ເຈົ້າບໍ່ໜາວບໍ່? ມີມີ ເຮັດຫຍັງລະ? ບໍ່ໄດ້ໄປໃສບໍ່? ໂດຍ ບໍ່ໄດ້ໄປໃສນະ ກະມື້ນີ້. ແລ້ວລະບໍ່ເກັບກາເຟຊະ? ເອີ ທັນແລ້ວນະ. ທັນແລ້ວ ຄືວ່າບໍ່ໄດ້ໄປ? ເອີ ຝົນຕົກ. ຝົນຕົກ. ໂດຍ. ໂອ້ ໄກ່ນີ້ຊິ ໂອ້ ຝົນຄຶ້ມມາອີກແລ້ວເນາະ. ໂອ້ ມັນຄຶ້ມເລີຍເດ້ນະ. ບໍ່ໄດ້ໄປເນາະ ມື້ນີ້. ໜາວບໍ່ນີ້? ໜາວ ເພາະວ່າບໍ່ນຸ່ງເສື້ອແຂນຍາວລະ. ເອີ ແນວນີ້ແຫຼະເຮົາ ປົກກະຕິເຮົາ. ເອີ ໂອ້ ໜາວກໍບໍ່ນຸ່ງເສື້ອ. ເຂົາຈະມາກັບໃຜນາງ? ມາຜູ້ດຽວແຫຼະ. ເອີ ບໍ່ໄດ້ມາກັບໃຜດອກ. ໂດຍ. ຢູ່ກັບລູກສອງຄົນບໍ່ນີ້? ໂດຍ ມາສອງຄົນນີ້ແຫຼະເຮົາ. ໄດ້ໂທຢູ່ບໍ່ຫາເມຍເລີຍ? ເອີ ບໍ່ໄດ້ໂທນະ. ບໍ່ໄດ້ໂທ. ໂດຍ. ບໍ່ໄດ້ໂທຈັກເທື່ອວ່າລະແຕ່ໄປ. ເອີ ໂທແຕ່ຫວ່າງແລ້ວ. ດຽວນີ້ກໍບໍ່ໄດ້ໂທອີກເນາະ. ໂດຍ. ເອີ ລອງໂທເບິ່ງ ຕອນແລງພຸ້ນນະ ໂທຫາ. ໂທຫາເມຍຫັ້ນບໍ່? ໂດຍ. ໂທແນວໃດ? ໂທໄປເງາະບໍ່ ຫຼືວ່າແນວໃດ? ເອີ ຈັກແຫຼະ ໂທໄປເງາະນີ້ແຫຼະ. ຊິມາຢູ່ບໍ່ເນາະ? ເອີ ບໍ່ຈັກແຫຼະ ລອງໂທເບິ່ງ. ຕອນເຊົ້າຄືວ່າບໍ່ໂທເລີຍ? ເອີ ປະມັນກ່ອນນະ ບາງເທື່ອມັນຄາວອກຄາວຽກນະ. ບໍ່ໄດ້ໄປ ບໍ່ໄດ້ຊ່ອຍແມ່ເຖົ້າອີກ. ແລ້ວລະບໍ່ກ່ຽວເຂົ້າ? ແລ້ວແລ້ວ. ເອີ ຊ່ອຍແມ່ເຖົ້າ. ເອີ ໄກ່ນີ້ ໄກ່ຫຼາຍເນາະ. ໂອ້ ຊະ ໂອ້ ຫາກິນແລ້ວ. ກິນແລ້ວບໍ່ເຂົ້ານີ້? ເອີ ບໍ່ທັນກິນນະ. ບໍ່ທັນກິນເຂົ້າເຊົ້ານີ້ບໍ່? ບໍ່ທັນກິນເຂົ້າແລງ. ຫື ເວົ້າໄປເລີຍ. ເຮົາກິນແລ້ວນະ. ໄດ້ຫຍັງໄດ້ກິນເດ້? ເຮົາກິນຂົ້ວຊີ້ນ. ກິນຂົ້ວຊີ້ນ. ໂດຍ. ໄດ້ຂອງແຊບເນາະ. ໂດຍ. ໃຜລະຊື້ໃຫ້? ເອີ ຊື້ເອງເດ້ ຢູ່ຕະຫຼາດນັດ. ມີເງິນແລ້ວເດ້ເນາະ. ໂດຍ. ໂອ້ ຍາມເກັບກາເຟເພິ່ນວ່າເມຍໜີເນາະ. ໂດຍ. ໂອ້ຍ ເພິ່ນມີກໍບໍ່ຫຼາຍນະນະ. ບໍ່ຫຼາຍ. ໂດຍ. ເອີ ເງິນ 40-50 ພັນນີ້ແຫຼະ ບໍ່ຫຼາຍດອກເນາະ. ໂອ້ ລູກໄປຫຼິ້ນນ້ຳລະຫະ. ເຮົາກໍຊິເບິດແລ້ວເດ້ນາງ ເຂົ້າຫະ. ເຂົ້າຊິເບິດເລີຍ. ໂດຍ. ເອີ ເຮັດແນວໃດລະບັດນີ້? ເພີ່ມມື້ອື່ນນີ້ ອອກຫາເລັບກາເຟອີກແລ້ວ ພໍໄດ້ຊື້ເຂົ້າກິນ. ບໍ່? ໂດຍ. ບໍ່ເຮັດແນວໃດເນາະ. ໂດຍ. ເຂົ້າຊິເບິດແລ້ວ ເມຍກໍບໍ່ຢູ່ເລີຍ. ໂດຍ. ເອີ ໄປໃສນາງວານນີ້ນະ ບໍ່ເຫັນເຈົ້າ. ຂ້ອຍບໍ່? ໂດຍ. ວານນີ້. ໂດຍ. ໂອ້ ວານນີ້ເຂົາໃນເມືອງພຸ້ນ. ໂອ້ ເຈົ້າຄືວ່າເຫງົາໆຢູ່ເນາະ ເປັນອີສັງເລີຍ? ເຫງົາແລ້ວ ທາງອີ່ຫຍັງ ຄືວ່າບໍ່ຍິ້ມບໍ່ແຍ້ມຢູ່. ເຮົາຄິດຮອດເມຍເຮົາ. ເອີ ໂອ້ ລູກ ແທ້ໆ ລູກເຮົານະ. ສະບາຍດີ ສະບາຍດີເບິ່ງລະ. ໂອ້ ສະບາຍດີເບິ່ງ. ເປັນເຫງົາໆຢູ່ເນາະ. ໂດຍ. ຊຶມໆເສົ້າ ໆ ເຮົາຄິດຮອດເມຍນີ້ແຫຼະ ດົນລະ. ດົນແຫຼະ ບໍ່ເຫັນເມຍ 2-3 ເດືອນ. ບໍ່ ຄືວ່າດົນແລ້ວບໍ່ໄດ້ຈັດ? ບໍ່ໄດ້ຈັດດົນແລ້ວ. ບໍ່ໄດ້ຈັດເມຍຫັ້ນບໍ່? ໂດຍ. ຈັກເດືອນແລ້ວເກາະເມຍເຈົ້າໄປ? ເຮີ້ຍ ເດືອນປາຍ. ດົນແລ້ວເນາະ. ໂດຍ. ຄິດຮອດເດ້ເນາະ. ໂດຍ. ບໍ່ຢາກໄປນຳບໍ່ເມຍ? ໄປນະ ຢາກໄປແຫຼະ ໄປນຳຫຼັງເມຍ. ຈະກິນບໍ່ເຂົ້ານະ? ໃຫ້ວ່າກິນແລ້ວ. ຄັນບໍ່ທັນກິນ ກິນແລ້ວນະ ເຂົ້າຢູ່ເຮືອນ. ຄົວຊີ້ນຫັ້ນບໍ່? ຍັງຢູ່ບໍ່? ຍັງຢູ່ດອກ. ຖ້າກິນຕອນເພນນະ ຊິຢູ່ນີ້ເລີຍນະ ຕອນເພນນີ້ບໍ່ໄດ້ເມືອດອກ. ໂດຍ. ໃຫ້ຢູ່ບໍ່ເລີຍ? ຢູ່ໂລດນາ. ຄືຊິບໍ່ໄດ້ເມືອແຫຼະ ບໍ່ວ່າຄ້າງຄືນເລີຍບໍ່ຈັກນີ້. ເຮີ້ຍ ຢາກຄ້າງກໍຄ້າງນານະ. ໃຫ້ຄ້າງເຊີຍເນາະ. ໂດຍ. ໃຫ້ຄ້າງ ຄ້າງແລ້ວມື້ແລງ. ເຮົາໃຫ້ເຫງົາຫງອຍນີ້. ບໍ່? ໂດຍ ຄິດຮອດເມຍ. ຢາກມີຄົນປອບໃຈເນາະ. ໂດຍ. ຊິໄດ້ຢູ່ປອບໃຈແດ່ ເມຍ ພັດຊິໂທຫາເມຍ ຖ້າເມຍເຫັນເມຍບໍ່ຮ້າຍບໍ່ຊະ? ບໍ່ຈັກແຫຼະ. ແງະ ຍາມໃດກໍວ່າຢູ່ກັບຕາກ້ອງເລີຍ. ມື້ແລງລອງໂທເບິ່ງ ໂທເບິ່ງເນາະ. ໂດຍ. ເປັນຈັ່ງໃດ ສະບາຍດີຢູ່ບໍ່ເນາະ? ໂອ້ ລູກກໍດຶງຫູໝາ. ຢ່າຫຼິ້ນນາແມ່. ສະບາຍດີ ລ້ຽງໝາອີກບໍ່ນີ້? ສະບາຍດີກ້ອງແດ່ຫັ້ນ. ເບິ່ງ ສົ່ງຊິຫຼຸດ ສົ່ງຈ້ະ ດຶງຂຶ້ນ ສົ່ງຫັ້ນ. ໂອ້ ໄລ່ສັງ ໄລ່ໄກ່ບໍ່ຫະ? ດື້ເດ້. ຢູ່ກັບລູກເນາະ ບໍ່ເມື່ອຍບໍ່ ໄດ້ລ້ຽງລູກຜູ້ດຽວນີ້? ບໍ່ເມື່ອຍດອກ. ໂອ້ ຢູ່ເຮືອນເບິດມື້ແລ້ວມື້ນີ້ເນາະ. ໂດຍ. ບໍ່ໄດ້ໄປໃສ ເພາະວ່າ ບໍ່ໄດ້ໄປໃສນາມື້ນີ້. ເຊົາແລ້ວໄປຮັບຈ້າງ? ຍັງແຫຼະ. ຍັງເກັບກາເຟເອງບໍ່? ໂດຍ. ເກັບກາເຟເອງແລ້ວກ່ອນຈຶ່ງໄປ. ເຫິງໃດລະຊິໄປເກັບກາເຟຫະ? ມື້ອື່ນພຸ້ນແຫຼະ. ມື້ອື່ນ? ໂດຍ. ບໍ່ຊວນລະຂ້ອຍໄປນຳ. ໄປແລ້ວແຫຼະນັ້ນເອີຍ. ໄປອີກເນາະ. ມື້ນັ້ນຈັກໄປດີນະ. ມື້ນັ້ນກໍໄດ້ໄປນຳເພິ່ນເດີພີ່ນ້ອງ. ໂດຍ. ເພິ່ນພາໄປເກັບກາເຟ ສວນເພິ່ນກຳລັງຂຶ້ນ ກຳລັງງາມເນາະ. ໂດຍ. ປີໜ້າ ປີໜ້າ ໂທບບໍ່? ໂທບແລ້ວກາເຟເຮົາ. ປາດ ຊິເປັນເສດຖີແລ້ວບໍ່ນີ້? ບໍ່ດອກ. ພໍໄດ້ກິນບໍ່? ກາເຟເຮົາສອງສາມກົກ. ປາດ ສອງສາມກົກເນາະ. ໂດຍ. ພໍໄດ້ຊື້ເຂົ້າກິນນີ້ແຫຼະນັ້ນເອີຍ. ພໍໄດ້ຢູ່ລອດເນາະ. ໂດຍ. ແຮະ ຊິປູກອີກບໍ່ປີນີ້ນີ້? ຄືວ່າເຫັນກາກາເຟຢູ່ນີ້. ປູກ. ຄືວ່າບໍ່ງາມກາເຟເຈົ້າ? ບໍ່ງາມນະ ບໍ່ຈັກມັນເປັນນຳດິນນະ. ບໍ່? ໂດຍ. ເປັນແນວໃດເນາະ? ດິນບໍ່ງາມ. ສີດປຸຍກໍບໍ່ງາມ. ບໍ່ ສີດປຸຍແລ້ວບໍ່ຫະ? ໂອ້ ສີ່ຫ້າເທື່ອແລ້ວ. ປາ ເຂົາວ່າເປັນຍ້ອນສີດປຸຍຫຼາຍປະຈັກ. ບໍ່ຈັກແລ້ວ. ອ່ະ ຊິໄດ້ປິດຄລິບສ່ຳນີ້ເນາະພີ່ນ້ອງ. ມາແວະເບິ່ງເພິ່ນຊື່ໆເນາະ ມາຢາມເພິ່ນວ່າເປັນແນວໃດ ເມຍເພິ່ນມາແລ້ວບໍ່ເນາະ. ໂດຍ ຍັງນະ ເພິ່ນມານະ. ຖາມເພິ່ນເບິ່ງເນາະ ເພິ່ນບໍ່ໄດ້ອອກໄຮ່ດອກມື້ນີ້ ເພິ່ນຢູ່ເຮືອນເນາະ. ໂດຍ. ອ່ະ ຊິໄດ້ປິດຄລິບສ່ຳນີ້ແຫຼະພີ່ນ້ອງເອີຍ. ຝາກທຸກຄົນກົດໄລກົດແຊ ເພື່ອເປັນກຳລັງໃຈໃຫ້ເຮົາເຮັດຄລິບຕໍ່ໄປແດ່ເດີທຸກຄົນ. ນະ ບາຍບາຍ.